ສະບາຍດີທຸກໆທ່ານທີ່ມີຄວາມເຊື່ອໃນເລື່ອງລີ້ລັບ, ເລື່ອງຜີສາງ, ໂຈດຂານຕຳນານຫຼອນ, ບໍ່ວ່າຈະໄດ້ຟັງມາຈາກຜູ້ເຖົ້າຜູ້ແກ່, ຈາກພໍ່ແມ່, ລຸ້ນເອື້ອຍລຸ້ນອ້າຍ, ໝູ່ຄູ່, ລວມໄປເຖິງຈາກປະສົບການຈິງຂອງຕົນເອງ. ໂດຍເຮົາກໍເປັນຜູ້ໜຶ່ງທີ່ມັກຟັງ ແລະ ເລົ່າເລື່ອງຫຼອນໆຊວນຂົນຫົວລຸກຜ່ານຄລິບສຽງ, ຈຶ່ງໄດ້ສ້າງຊ່ອງຫຼອນປາກຕໍ່ປາກ ເພື່ອນຳສະເໜີເລື່ອງເລົ່າທີ່ໄດ້ຟັງ ແລະ ໄດ້ພົບພໍ້ຕົວຈິງ ຫຼື ຫາກວ່າທ່ານຜູ້ຟັງທາງບ້ານມີປະສົບການເລື່ອງຫຼອນໆ ກໍສາມາດສົ່ງມາໃຫ້ເຮົານຳສະເໜີເລື່ອງເລົ່າຜ່ານຊ່ອງເຮົາໄດ້. ທ້າຍຄລິບນີ້ ຂໍຂອບໃຈທຸກໆທ່ານທີ່ກົດໄລ, ກົດຕິດຕາມຊ່ອງເລົ່າເລື່ອງຂອງເຮົາ. ຫາກມີຄຳເຫັນ, ຄຳຕຳໜິຕິຊົມແນວໃດ, ທາງເຮົາກໍພ້ອມຈະເອົາໄປປັບປຸງແກ້ໄຂໃຫ້ດີຂຶ້ນ. ຂໍຂອບໃຈ.